ກາບທັກທາຍສະບາຍດີ ແລະ ສະຫວັດດີໝົດສູ່ຜູ້ສູ່ຄົນ. ກັບບັນຍາກາດຕອນເຊົ້າທຸກຄົນ ເພິ່ນກະຊິເດີນທາງຂຶ້ນໄປຫົວໄຮ່ແລ້ວທຸກຄົນເອີຍ ຫາເລາະຍິງກະຮອກ ຍິງນົກໜູພຸ້ນໄປອີກແຫຼະ ແຕ່ວ່າບໍ່ໄດ້ໄປໄກນະ ແຕ່ວ່າໄປບໍ່ຮອດໜອງຊາຍຊ້ຳ ເພາະວ່າເຮົາກໍມີວຽກຈຳເປັນນະ ເພາະວ່າເຮົາຊິໄດ້ຢູ່ແຖວຫົວໄຮ່ແຫຼະ ຊິໄດ້ຫາເລາະຍິງນົກຍິງໜູໄປ. ໄປຕິດຕາມເບິ່ງນຳກັນທຸກຄົນ ເລາະຕາມຈ້າຍພູແຫຼະ ໄປຕາມໄຮ່ກໍມີເດ້ທຸກຄົນເດ້. ວ່າຊ່ວງນີ້ມັນລົງມາ ຊ່ວງໜ້າຝົນມັນລົງມາຕາມຫົວໄຮ່ ວ່າມັນລົງມາກິນມັນ. ໄປ ໄປເບິ່ງນຳກັນ ລຸ້ນນຳກັນວ່າເຮົາຊິໄດ້ຫຍັງແດ່. ຍັງຢູ່ສວນຢູ່ທຸກຄົນເດ້. ໂອ້ ເມື່ອຄືນນີ້ການແມງກະໂນນຫຼາຍຂະໜາດ ໂອ້ ແມງກະໂນນອອກຫຼາຍທຸກຄົນເດ້. ຫອຍຫອມເລີ່ມອອກແລ້ວເດ້ ເຫັນເຂົາເກັບໄດ້ຫຼາຍ. ໝູຍັງລົງມາຢູ່ເດ້. ໝູຕົວດຽວ. ມາແລ້ວ ມາແລ້ວ ຕົວໜຶ່ງ. ກະປູດ ນີ້ ຕົວໜຶ່ງ. ມານ ມານ ມານ. ມື້ນີ້ເປັນອັນນັ້ນ ເປັນນັກລ່າກະປູດເດ້ທຸກຄົນ. ຊິບໍ່ໄດ້ຂຶ້ນຈານຂຶ້ນຫຍັງດອກ ເລາະຕາມຮິມສວນແຫຼະ ຮິມໄຮ່ເຂົາ ແຕ່ວ່ານົກກະປູດຫຼາຍເດ້ມື້ນີ້. ຈະລອງຕໍ່ລົງເບິ່ງ ລະດູເດືອນ 4 ຫາເດືອນ 8 ນີ້ຈະເຂົ້າ ແລ້ວກໍນອກນັ້ນກໍບໍ່ຄ່ອຍປານໃດເດ້ ເຂົ້າຢູ່ ແຕ່ບໍ່ຄ່ອຍ ແນວຕໍ່ມັນຈະເຂົ້າໄວ. ມາແລ້ວຕົວໜຶ່ງ ນີ້ນົກກະປູດຫຍັງນີ້ທຸກຄົນ ນົກກະປູດຕາແດງບໍ່? ອອກໂຕຫຼາຍໆ ທຸກຄົນເອີຍ. ຖືວ່າດົນເດ້ ຖືວ່າດົນເດ້ທຸກຄົນ ຖືວ່າເຮົາບໍ່ໄດ້ລ່ານົກກະປູດລະດັບ 2 ປີ 3 ປີແລ້ວ ດົນເຕີບ. ມື້ນີ້ຢູ່ຫົວໄຮ່ທຸກຄົນ ກໍເລີຍລອງຕໍ່ລອງເບິ່ງ ເບິ່ງເຮົາຊິໄດ້ຈັກໂຕມື້ນີ້ ເບິ່ງ ລຸ້ນນຳກັນທຸກຄົນ. ມັນຈະເປັນແບບເຊື້ອແບບນີ້ ມັນຈະເຂົ້າມາທຸກຄົນ ຖ້າຜູ້ໃດມັກຕໍ່ທຸກຄົນ ສາຍຕໍ່ນີ້ນະ ເຊື້ອກໍໄລ່ກໍໄມ້ກະສະບໍ່ໄມ້ ມັນເປັນອຸ່ມເປັນອຸ່ມ ເຮົາໄປຕໍ່ ຕໍ່ຢູ່ກົກຕ່ຳໆທຸກຄົນ ບໍ່ໃຫ້ຕໍ່ກົກສູງເດ້ ມັນໄດ້ກົກ ອັນເປັນເຊື້ອນີ້ ເປັນອຸ່ມນີ້ ເຮົາຕໍ່ໄດ້ ແລ້ວໃຫ້ເປັນອຸ່ມໃຫຍ່ໂພດ ມັນຊິຢູ່ຈັບເທິງບໍ່ເຫັນທຸກຄົນນະ. ເຮົາຈັບ ແຕ່ວ່າເຮົາຕໍ່ບ່ອນທີ່ວ່າເຮົາສາມາດເຫັນໄດ້ ແລ້ວກໍບໍ່ໃຫ້ມັນສູງ ເພາະວ່າມັນສູງແລ້ວເຮົາຊິຍິງບໍ່ຖືກທຸກຄົນ ແມ່ນຫຍັງດອກ. ແຕ່ມັນເຂົ້າກົກສູງມັນເຂົ້າສູງ ກົກຕ່ຳມັນເຂົ້າຕ່ຳຫັ້ນແຫຼະທຸກຄົນ ມັນຈັບບໍ່ໄດ້ຄືກັນເລີຍເນາະ ບໍ່ເອົາໄປເຈົ້າກໍໄດ້. ໝູຄືນນີ້ເຂົ້າມາອີກແລ້ວທຸກຄົນ ນີ້ ສະແດງວ່າຄືນນີ້ມັນເຂົ້າມາສວນຢູ່. ມື້ຄືນນີ້ບໍ່ໄດ້ໄປທຸກຄົນ ນອນ ວ່າຊິໄປຢູ່ ບໍ່ໄຫວເພຍ ພັກຜ່ອນຮ່າງກາຍທຸກຄົນເອີຍ ສຸດຫຼາຍບໍ່ໄດ້ ຫັກໂຫມຫຼາຍກໍບໍ່ໄດ້ ຕ້ອງພັກຜ່ອນ. ແຕ່ວ່າໝູໃຫຍ່ເຂົ້າມາຢູ່ສວນທຸກຄົນເອີຍ ໄປເບິ່ງວ່າມັນກິນຫຼາຍແບບໃດ ໄປ. ສະແດງວ່າໝູນີ້ຍັງມາ ມັນດູດກິນ ເຫັດປວກທຸກຄົນເອີຍ ເຫັດປວກໄກ່ນ້ອຍ ໂອ້ ອອກຫຼາຍເຕີບເດ້ ນີ້ກໍຫ້ວຍເດື່ອ. ຫາກເອົາປີກກ້ວຍທຸກຄົນເອີຍ ມີກົບມີຂຽດນີ້ ໂອ້ ເມືອແລ້ວກໍຕົ້ມ ຕົ້ມແລ້ວກໍເອົາມານຽນໆໆ ທຸກຄົນ ໃສ່ກົບໃສ່ຂຽດ ໂອ້ ຄັກ. ເອົາສອງຫວີສອງຫົວພໍແລ້ວ ກຳລັງໜຶ້ງເຂົ້າ. ບັກນັດນີ້ທັນໄດ້ສຸກດອກ ໂອ້ ນີ້ກໍເບິດໝູ່ໄປ ມື້ນັ້ນເບິດຍັງສອງ ນີ້ຕົ້ນນີ້ ຕົ້ນນັ້ນທຸກຄົນ ເຫຼືອອັນດຽວນີ້. ອ້ຍ ທຸກຄົນເອີຍ ໝູນີ້ ແມ່ນມັນຄັກອີ່ຫຼີ ນີ້ ເບິດໃຫຍ່ເລີຍສູດນີ້ ເອົາຢູ່ນຳທາງເລີຍ ແມບກາງທາງເລີຍ ນີ້ທາງຄົນທ່ຽວປະຈຳເລີຍນີ້ ໃໝ່ນີ້ ຫ້ອຍ ມື້ຄືນນີ້ບໍ່ຈັກ ນີ້ນະທຸກຄົນ ມື້ຄືນນີ້ແຫຼະ ໂອ້ ໄປກາຍໝູ ຢູ່ແຖວໄຮ່ເຮົານີ້ແຫຼະທຸກຄົນ ໄຮ່ສວນເຮົານີ້ແຫຼະ ມັນຊິຢູ່ທຸກຄົນ ນີ້ແຖວດອນຕົວນີ້ແຫຼະ ບໍ່ໄດ້ໄປໄກ ນີ້ໃໝ່ໆ ໃໝ່ ນີ້ກໍຫ້ອຍມື້ຄືນນີ້ແຫຼະນີ້ ໃໝ່. ໂຕນີ້ມັນໜ້າຈະເຂົ້າມາທຸກຄົນເອີຍ ໂຕນີ້ໜ້າຈະເຂົ້າມາ ມັນຈະນັ່ງໃຫ້ສາວມັນເຂົ້າມາ. ເຂົ້າມາແລ້ວທຸກຄົນເອີຍ ປືນສີດຊ້ຳ ຍິງແລ້ວບາງຢ່າງນີ້ ບໍ່ໄດ້ເລື່ອງນະ ແຄ່ນີ້ແຕ່ມັນອອກ ໂຕໃຫຍ່ມັນ ເອີຍ ໂອ້ ເຮັດແຫ້ວເອົາບໍ່ ຫຼືວ່າເຫັນມັນຂຶ້ນແລ້ວເຮັດ? ຫາງແຫ້ວ ຫາງແຫ້ວຢູ່ຕາມກົກໄມ້ ໂອ້ຍ ເພິ່ນໄດ້ແລ່ນຕົວໜຶ່ງທຸກຄົນ ແລ່ນຂີ້ປູ ໂອ້ ໂຕໃຫຍ່ມັນໄດ໋ ໂອ້ ໂຕແມ່ບໍ່? ໂຕແມ່ ໜ້າໂຕແມ່ເນາະ ໜ້າຊິໄຂ່ ໄຂ່ ໂອ້ ມາຕໍ່ນົກອີກເນາະ ຕໍ່ນົກ ຕໍ່ນົກຍຸກ ຂ້ອຍວ່າຫົວອີ່ຫຍັງນີ້ມັນທ້ວງຢູ່ນີ້ ໄປສັ່ນເບິ່ງອີກ ຂີ້ເຫັນພຸ້ນເດ້ ເຫັນໃຫຍ່ນະ ເຫັນແຜງ ແບບສ່ຳໃຫຍ່ກວ່າໝາທຸກຄົນເດ້ ຫຼາຍຄົນອາດບໍ່ຮູ້ວ່າເຫັນແຜງເປັນຈັ່ງໃດນະ ເຮົາກໍທັນໄດ້ພໍເທື່ອ ເຫັນແຕ່ມັນລາຍການທຸກຄົນ ລາຍການ ການໃຫຍ່ເດ້ ການໃຫຍ່ດຳ ເວົ້າແລ້ວສ່ຳເສືອພຸ້ນແຫຼະ ນີ້ເຫັນຮອຍບາງຢ່າງ ໂອ້ ໃຫຍ່ເລີຍທຸກຄົນ ນົກເຮົາກຳລັງປີກທຸກຄົນເດ້. ເອົາ ມາ ມາ ພີ່ນ້ອງ ມາກິນເຂົ້ານຳກັນ. ອາຫານເຮົາກໍມີຫຼາຍແນວຢູ່ ແຕ່ອາຫານເປັນສັດເລືອດຄານກໍມີ ນີ້ ສັດທີ່ຊ້າທີ່ສຸດກໍມີ ນີ້ ເຂົ້າປ້ອມ ແລ້ວກໍຫອຍພຸ້ນ ສ່ວນປີ້ງນົກຍັງປີ້ງຢູ່. ກັບບ້ານກັນທຸກຄົນເດີ ຍິງຈະໄດ້ກໍປືນສູດນະ ສອງສາມບາດເລີຍ ຕໍ່ເຂົ້າມາ ບໍ່ຮອດໄດ້ສອງສາມໂຕທຸກຄົນເດີ ໄດ້ໂຕດຽວ ໄດ້ນົກໂຕດຽວ ເມືອກ່ອນ ແລ້ວຊິມາໃໝ່ທຸກຄົນ ຢູ່ບ້ານກ່ອນຈັກມື້ໜຶ່ງ ແລ້ວກໍຊິຊວນທີມງານ ຄັນວ່າກັບພັນລອຍບໍ່ຄາທຸກຄົນ ພັນລອຍຍັງອັນນັ້ນຄາຫວ່ານເຂົ້າຢູ່ ເພິ່ນໄຖຫວ່ານ ເຮັດນາຫວ່ານທຸກຄົນ ເຮົາບໍ່ໄດ້ເຮັດນາຫວ່ານ ເຮົາເຮັດນາດຳນະ ເມືອກ່ອນ ໄປທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍ ຂໍໂທດຂໍອະໄພທຸກຄົນ ທີ່ວ່າບໍ່ໄດ້ຕາມຄວາມມຸ່ງມາດປາດຖະໜານະ ແຕ່ວ່າເຮົາກໍບໍ່ໝານເທື່ອ ເພາະວ່າໄປບໍລິເວນໄຮ່ແຫຼະທຸກຄົນ ພໍ້ແຕ່ຮອຍມັນໄດ໋ ລົງມາກິນມັນຢູ່ໄດ໋ ແຕ່ວ່າເຮົາກໍບໍ່ໄດ້ດັກທຸກຄົນເດ້ ເພາະວ່າເຮົາຊິໄດ້ເມືອກ່ອນ ເພາະວ່າມື້ອື່ນກໍມີວຽກຈຳເປັນນະ. ຂໍຈົບພຽງເທົ່ານີ້ທຸກຄົນ ຄລິບໜ້າວ່າກັນໃໝ່.